ທັກທາຍສະບາຍດີພໍ່ແມ່ພີ່ນ້ອງ ວັນທີ 4 ເດືອນ 12 ປີ 2025 ຄລິບນີ້ ວິດີໂອນີ້ຈະພາພີ່ພານ້ອງໄປເລາະຊົມຕະຫຼາດບໍ່ໝາກຢູ່ໃນ ເມືອງຟອດເວນເນາະ ລັດອິນດຽນາ ປະເທດສະຫະລັດອາເມລິກາ ວ່າຈະເປັນແບບໃດ ພາພີ່ພານ້ອງໄປຮັບຊົມຮັບຟັງນຳກັນເນາະ. ກ່ອນຊິໄປ ຝາກກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ ກົດກະດິ່ງ ເພື່ອວ່າແຈ້ງເຕືອນຄລິບໃໝ່ໆເນາະ ໃນຊ່ອງຄົນລາວຢູ່ໃນປະເທດສະຫະລັດອາເມລິກາ. ພໍມາຮອດແລ້ວກະ ນີ້ ນີ້ແມ່ນໂຊນຂາຍເຄື່ອງຂອງເຂົາເນາະ ຂາຍເຄື່ອງທົ່ວໄປ. ຕະຫຼາດບໍ່ໝາກນີ້ ຄົນສ່ວນຫຼາຍຈະນິຍົມເຂົ້າ ບໍ່ວ່າຊາດໃດ ປະເທດໃດ ທີ່ວ່າມາອາໄສຢູ່ໃນປະເທດສະຫະລັດອາເມລິກາເນາະ ເພາະວ່າເປັນຮ້ານສະດວກຊື້ທົ່ວໄປ. ຄັນທຽບໃສ່ບ້ານເຮົາກໍຊິແມ່ນ ບໍ່ຮູ້ວ່າຊິທຽບໃສ່ຮ້ານແບບໃດເນາະ ຄັນຄືຢູ່ລາວກໍຊິແມ່ນເປັນຮ້ານຕັງຈະເລີນບໍ່ ເພາະວ່າຈະມີຊື້ເຄື່ອງຊື້ຂອງນີ້ຄົບຊຸດເບິດເລີຍເນາະ ຂາຍເສື້ອຜ້າ ເປັນຂະໜົມ ເປັນເຄື່ອງໃຊ້ເຮືອນຄົວ ແລ້ວກະເປັນອາຫານກໍມີເນາະ ເປັນຜັກໝີ່ສີຊອງ ມີຄົບເບິດທຸກຢ່າງ ຢູ່ໃນຮ້ານບໍ່ໝາກນີ້ນະ. ເພາະວ່າຄົນຈຶ່ງນິຍົມເຂົ້າມາຊື້ຢູ່ໃນນີ້ເປັນສ່ວນໃຫຍ່ ແລ້ວກໍເປັນຮ້ານທີ່ວ່າຄົນເອເຊຍເຮົານິຍົມທີ່ສຸດເນາະ ນິຍົມເຂົ້າມາ. ແຕ່ລະມື້ນີ້ ໂອ້ຍ ຄົນນີ້ບໍ່ໄດ້ຂາດດອກ ຫຼາຍ ກໍຄົນຫຼາຍໆຊາດເຂົ້າມາ. ແຕ່ວ່າມີໂອກາດໄດ້ຖ່າຍຄລິບບັນທຶກວິດີໂອ ແລ້ວກໍເອົາມາໃຫ້ພີ່ໃຫ້ນ້ອງເຮົາເບິ່ງ ບໍ່ວ່າຈະຢູ່ທາງບ້ານເຮົາ ຫຼືວ່າຢູ່ທາງປະເທດໄທເນາະ ຖ້າວ່າໄດ້ເຫັນຄລິບນີ້ ວິດີໂອນີ້ ວ່າມັນເປັນແບບໃດ ລັກສະນະໃດ ວ່າມັນຄ້າຍຄືກັນບໍ່ກັບບ້ານເຮົາ. ແຕ່ວ່າເຄື່ອງນີ້ບໍ່ທັນໄດ້ຊື້ດອກ ຍ່າງເລາະຈົນທົ່ວເບິດທີບ. ນີ້ກໍແມ່ນໂຊນຂາຍເສື້ອຜ້າ ຂາຍອັນເຄື່ອງ ມໍ່ໆໃກ້ປີໃໝ່ນະ ມັນໃກ້ເທດສະການ ເອີ້ນວ່າ Happy New Year ເນາະ ເພາະວ່າແຕ່ລະເທດສະການເຂົາຈະເອົາຂອງທີ່ວ່າແຕກຕ່າງກັນເດ້ ມາວາງໂຊຢູ່ນີ້ ໃນຊ່ວງເທດສະການ ສິ້ນປີບໍ່ ປີໃໝ່ຈັ່ງຊີ້ ຈະເອົາມາວາງໄວ້ທີ່ວ່າແຕກຕ່າງກັນໄປ ແຕ່ລະຊ່ວງຂອງເທດສະການ. ອັນນີ້ກໍແມ່ນທຽນ ເຫັນບໍ່ ທຽນ ທຽນນີ້ເຂົາເອີ້ນວ່າເປັນທຽນ ທຽນຫອມ ທຽນທີ່ວ່າ ໄຕ້ໃນຍາມໜາວ ແລ້ວກະມັນປັບອາກາດເຮັດໃຫ້ກິ່ນຫອມຢູ່ໃນຫ້ອງ ຄົນໃນໂຊນ ອາເມລິກາເຂົາຈະນິຍົມໃຊ້ກັນ ແຕ່ວ່າໂຊນເອເຊຍເຮົາກໍໄປອີກແບບໜຶ່ງ ເພາະວ່າໃນຊ່ວງໜາວເຂົາມັກຈະເອົາມາໄຕ້ໃຫ້ມັນດັບກິ່ນ ແລ້ວກະມັນມີກິ່ນຫອມ ເຂົາມັກໄຕ້ໃນຫ້ອງນອນ ເຮັດໃຫ້ນອນສະບາຍ ແລ້ວກະຢູ່ໃນຫ້ອງນ້ຳກໍໄຕ້ຄືກັນ ເວລາເຮົາເຂົ້າຫ້ອງນ້ຳຫ້ອງຫຍັງ. ອັນນີ້ພາພີ່ພານ້ອງເຮົາມາເລາະເບິ່ງ ຕະຫຼາດໃນອາເມລິກາເນາະ ຖ້າວ່າມີໂອກາດຫຼາຍໆ ມີເວລາຫຼາຍໆ ຈະເອົາມາເຜີຍແຜ່ໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງໂລດເນາະ ວ່າມັນເປັນລັກສະນະແບບໃດ. ຖ້າວ່າໄດ້ມາເຫັນຄລິບນີ້ ວິດີໂອນີ້ ຝາກກົດໄລ ກົດແຊ ກົດຕິດຕາມໃຫ້ນຳແດ່ເນາະ ເພາະວ່າພໍໄດ້ມີກຳລັງໃຈໄປເລາະຖ່າຍ ເພາະວ່າໄປຖ່າຍແຕ່ລະເທື່ອນີ້ກໍໃຊ້ເວລາ ກວ່າຊິໄດ້ມາລົງໃນຊ່ອງຢູທູບ ແຕ່ວ່າການຕັດຕໍ່ກະຊິບໍ່ທັນຊ່ຽວຊານປານໃດ ຖ້າວ່າຜິດພາດປະການໃດກະຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງເນາະ ນຳພີ່ນຳນ້ອງເຮົາທີ່ວ່າເຂົ້າມາເບິ່ງຄລິບນີ້ ວິດີໂອນີ້ເນາະ. ເລາະຫາຊື້ເຄື່ອງຍັງບໍ່ທັນໄດ້ເຄື່ອງຢູ່ ມາກົດເງິນກໍບໍ່ທັນໄດ້ ກົດເງິນກໍບໍ່ທັນໄດ້ ພໍ່ແມ່ພີ່ນ້ອງ ຊິໄປຊື້ນ້ຳມັນ ນ້ຳເມືອງໃດ? ເຄຍເຕີ ເຄຍເຕີນະ ໂດຍ ໂດຍ ໄປເລາະຊື້ນ້ຳກ່ອນ. ໄປທາງໃດ? ນີ້ແມ່ນບ່ອນໂຊນເສື້ອຜ້າເຂົາ. ໂຊນເສື້ອຜ້າ. ໂອ້ ມື້ນີ້ຄົນຫຼາຍ ຄົນຫຼາຍ ເພາະວ່າມັນມໍ່ປີໃໝ່ແລ້ວ ມໍ່ຮອດ Happy New Year ມັນກໍເລີຍຫຼາຍກວ່າເກົ່າ. ມາ ຮະ? ບໍ່ມີຫວາ? ມັນຢູ່ເບື້ອງນັ້ນບໍ່ແມ່ນຫວາ? ໂຊນເບື້ອງນັ້ນຫວາ? ໂດຍ ຄັນນ້ຳມັນຢູ່ເບື້ອງນັ້ນນະ. ມື້ນີ້ມີອາຈານມານຳ. ພາຍ່າງເລາະຊື້ເຄື່ອງ ມາຊື້ນ້ຳກ່ອນ ໂອ້ຍ. ຊື້ເຄື່ອງ ຊື້ຕະຫຼາດ. ເອົາ ຖືວ່າສຳເລັດເສັດສິ້ນເນາະ ໃນການມາເລາະຊື້ເຄື່ອງຢູ່ໃນຕະຫຼາດວໍມາດ. ກ່ອນກັບບາດນີ້ຂຶ້ນລົດ ຊ່ວງຂ້າງນອກກໍ ໂອ້ຍ ໜາວເລີຍ ໜາວເຢັນ. ແຕ່ວ່ານີ້ເບິ່ງຈາກຊຸດທີ່ໃສ່ມາເຕັມຊຸດເລີຍ ເຖິງໃສ່ໝອມ ໃສ່ໝວກ ແລ້ວກໍເສື້ອນີ້ສອງສາມໂຕ ສົ້ງນີ້ກໍສອງໂຕສາມໂຕ ເພາະວ່າເປັນຊ່ວງລະດູໜາວ ພໍ່ແມ່ພີ່ນ້ອງ. ມັນກໍຊິຍາກແດ່ ແຕ່ວ່າຄັນໄດ້ໄປແຕ່ລະເທື່ອກໍຕ້ອງຊື້ເຄື່ອງຊື້ຂອງໄວ້ ໃຫ້ມັນກຸ້ມຫຼາຍໆມື້ ບໍ່ວ່າຈະການຢູ່ການກິນ ການໃຊ້ສ່ວນໂຕບໍ ເພາະວ່າໃນຊ່ວງໜາວມັນຈະຍາກເນາະ. ອັນນີ້ຄົນເຮົາເພິ່ນມັກນິຍົມກັນຊື້ເກັບໄວ້ ໃຫ້ມັນສະດວກສະບາຍ. ຫຼັງຈາກແລ້ວເບິດແລ້ວກໍແມ່ນກັບອອກມາ ອັນນີ້ສະໂນກໍຍັງຂາວຈີບຢູ່ ການໄປການມາກໍຍາກ ຈັ່ງວ່າເພິ່ນໃຫ້ຊື້ເຄື່ອງຊື້ຂອງເກັບມ້ຽນໄວ້ ໃນຊ່ວງລະດູໜາວມັນຈະສະດວກສະບາຍກັບໂຕເຮົາເອງເນາະ. ແຕ່ວ່າຄລິບນີ້ ວິດີໂອນີ້ຖືວ່າຝາກພີ່ຝາກນ້ອງເຮົາກົດໄລ ແລ້ວກໍກົດຕິດຕາມ ເພື່ອວ່າໃຫ້ເປັນກຳລັງໃຈໃຫ້ນຳແດ່ເດີເນາະ. ຂໍຂອບມຸກຂອບໃຈທີ່ວ່າເຂົ້າມາເບິ່ງຄລິບນີ້ ວິດີໂອນີ້ ຖ້າວ່າມີເນື້ອຫາສາລະເປັນການແຊປະສົບການ ທີ່ວ່າຄົນລາວທີ່ວ່າອາໄສຢູ່ໃນປະເທດສະຫະລັດອາເມລິກາເນາະ ຖ້າວ່າຜິດພາດປະການໃດກໍກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງເຮົາເບິດທຸກຜູ້ທຸກຄົນເດີ. ບາຍບາຍ ບາຍບາຍ.